ເວລາເຮົາໄປຕາມສະຖານທີ່ສັກສິດຕ່າງໆ ເຮົາມັກຈະເຫັນຄົນໄປກາບໄຫວ້ຂໍພອນ, ຂໍໃຫ້ການງານສຳເລັດ, ຂໍໃຫ້ຄ້າຂາຍດີ, ຂໍໃຫ້ມີໂຊກ, ຂໍໃຫ້ສຸຂະພາບແຂງແຮງ ຫຼືເມື່ອຊີວິດພົບກັບບັນຫາ ກໍມາຂໍໃຫ້ສິ່ງສັກສິດຊ່ວຍ. ຄວາມສັດທາຂອງແຕ່ລະຄົນ ເຮົາບໍ່ຈຳເປັນຕ້ອງໄປຕັດສິນວ່າອັນໃດຖືກອັນໃດຜິດ. ແຕ່ມີຄຳຖາມໜຶ່ງທີ່ເຮົາອາດຈະລອງຖາມຕົນເອງເບິ່ງ, ຖ້າຊີວິດຂອງເຮົາສາມາດຂໍໄດ້ທຸກຢ່າງແລ້ວ ເຮົາຈະຍັງຕ້ອງລົງມືເຮັດຫຍັງອີກ? ຖ້າຢາກມີເງິນ ກໍຂໍໃຫ້ມີເງິນ, ຖ້າຢາກໃຫ້ການງານສຳເລັດ ກໍຂໍໃຫ້ການງານສຳເລັດ, ຖ້າເຈັບເປັນ ກໍຂໍໃຫ້ຫາຍ, ຖ້າຢາກໃຫ້ຊີວິດດີ ກໍຂໍໃຫ້ຊີວິດດີ. ຖ້າເປັນແນວນັ້ນ ຄົນເຮົາຈະຄົງບໍ່ຕ້ອງຂະຫຍັນ, ບໍ່ຕ້ອງຝຶກຝົນ, ບໍ່ຕ້ອງແກ້ໄຂຕົນເອງ ແລະ ບໍ່ຕ້ອງຮັບຜົນຈາກການກະທຳຂອງຕົນເອງ. ແຕ່ຊີວິດຈິງມັນບໍ່ໄດ້ເປັນແນວນັ້ນ. ຢາກໃຫ້ການງານດີກໍຕ້ອງຮຽນຮູ້, ຕ້ອງຂະຫຍັນ, ຕ້ອງອົດທົນ ແລະ ຕ້ອງຮູ້ຈັກແກ້ບັນຫາ. ຢາກມີເງິນກໍຕ້ອງຮູ້ຈັກເຮັດທຳມາຫາກິນ ແລະ ຮູ້ຈັກໃຊ້ຈ່າຍ. ການໃຫ້ຄົນອື່ນຮັກສາ, ເຮົາກໍຕ້ອງຮູ້ຈັກຮັກສາຕົນເອງກ່ອນ ແລະ ຮັກສາຄົນອື່ນ, ຮູ້ຈັກໃຫ້ອະໄພ ແລະ ຮູ້ຈັກເຮັດຄວາມດີ. ໃນຄຳສອນຂອງພະພຸດທະເຈົ້າ ມີເລື່ອງສຳຄັນຢ່າງໜຶ່ງ ຄືເລື່ອງຂອງກຳ ແລະ ຜົນຂອງການກະທຳ. ເຮົາເຮັດສິ່ງໃດກໍຄວນຮູ້ວ່າ ການກະທຳນັ້ນຍ່ອມມີຜົນຕາມມາ. ດັ່ງນັ້ນ ການສັດທາອາດຈະເປັນທີ່ເພິ່ງທາງໃຈ, ແຕ່ຢ່າໃຫ້ຄວາມສັດທາກາຍເປັນເຫດໃຫ້ເຮົາປະລະໜ້າທີ່ຂອງຕົນ. ຂໍພອນໄດ້, ກາບໄຫວ້ໄດ້, ແຕ່ເມື່ອກັບໄປແລ້ວ ຢ່າລືມວ່າ ຄົນທີ່ຕ້ອງລົງມືເຮັດກໍຄືຕົວເຮົາເອງ. ບາງທີພອນທີ່ດີທີ່ສຸດ ອາດບໍ່ແມ່ນການໃຫ້ສິ່ງອື່ນມາປ່ຽນແປງໃຫ້ເຮົາ, ແຕ່ແມ່ນການຂໍໃຫ້ຕົນເອງມີສະຕິ, ມີປັນຍາ, ມີຄວາມພາກພຽນ ແລະ ມີນ້ຳໃຈທີ່ຈະແກ້ໄຂຊີວິດຂອງຕົນເອງ. ເພາະສຸດທ້າຍແລ້ວ, ຄົນທີ່ຈະພາຊີວິດຂອງເຮົາໃຫ້ກ້າວໄປຂ້າງໜ້າ ກໍຄືຕົວເຮົາເອງ.